ມາ ທຸກຄົນ ກັບມາສູ່ໂລກແຫ່ງຄວາມຈິງ. ເຂົາວ່າສູ້ທຸກມື້ ແລ້ວມື້ໜຶ່ງມັນຊິເກັ່ງ. ປາດໂທ້ ປານໃດມັນຊິເກັ່ງ ເຮັດມານີ້ທັງເຊົ້າທັງເວັນ. ເອົ້າ ຈັ່ງໃດກໍຢ່າ ມາຮຽນຮູ້ Visualizing the SVR Result ເນາະ. ນີ້ເປັນໂຄງການກ່ຽວກັບສານຝັນສູ່ດວງຈັນ. ນັ້ນກໍຄື position ຂໍ້ມູນແມ່ນຢູ່ນີ້ ເຮົາເອົາຂໍ້ມູນຈາກນີ້ເຂົ້າມາປະເມີນ PLT ນີ້ SCX Trend ໂດຍອາໄສເຄື່ອງມືຕົວນີ້ ນີ້ ຕົວທີເກົ້າ ປະເມີນນີ້ SCX ຕົວນີ້ Trend ເຂົ້າມາ Inverse ຕົວນີ້ SCY Red ແລ້ວປ່ຽນເປັນສີແດງ. ບໍ່ຮູ້ວ່າຊິຖືກບໍ່ເນາະ ທຳມະດາມັນຕ້ອງເປັນເສັ້ນແດ່ເນາະ ແຕ່ວ່າມື້ນີ້ມັນເປັນເມັດ ກໍງົງກັນເຂົ້າໄປ. ແລ້ວກໍເອົາ execute ເນາະ ເອົາມາເບິ່ງ ມາເບິ່ງ ມາເບິ່ງແຕ່ເລີ່ມຕົ້ນກ່ອນ ມັນເປັນແນວໃດ. ມັນຕ້ອງມີຕົວໃດຕົວໜຶ່ງຜິດລະ execute PD Panda ປັບມາ 0.1 ຕົວນີ້ True Buffer Correct Label PLT 0. ນີ້ແມ່ນເຄື່ອງມືທີ່ວ່າເອົາອອກມາໂຊໃນນີ້. ຖາມວ່າເມັດສີຟ້ານີ້ຫາຍໄປໃສ? ມັນຄືບໍ່ມີ? ງົງແລ້ວເດ້ບາດນີ້. ຕົວນີ້ປະເມີນເບິ່ງກັບມາຄືນເນາະ ເລີ່ມເຂົ້າໃຈ. Reshape ເບິ່ງເດີ Gemini ມັນປ່ຽນ format ເຮົາບໍ່? Exit ໂອ້ ມັນປ່ຽນ format ເຮົາ ມັນປັບສູດເຮົາໃໝ່ ປ່ຽນໄປລາຍໃໝ່ເລີຍ ອາດຈະເວີຍ. ໂອ້ຍ ຈັ່ງໃດກໍຢ່າ ເອົາ ຮຽນໄປຕໍ່. ຮຽນມາ 3 ເດືອນແລ້ວ ຫາຈະໄດ້ 10% ປີນີ້ກໍຊິຈົບແລ້ວເນາະ. ແລ້ວພົບກັນໃໝ່ໃນຄລິບຕໍ່ໄປ. SVR Visualize the Result.